ເຄ ສະບາຍດີເພື່ອນໆ ບາງຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບແພລດຟອມມາໃໝ່ລ່າສຸດເນາະ, ແພລດຟອມສ້າງລາຍໄດ້ເນາະ. ຊື່ເວັບໄຊແມ່ນ HHM Hotel ເນາະທຸກຄົນເນາະ, ເປັນເວັບກ່ຽວກັບການຣີວິວໂຮງແຮມເນາະ. ເຊິ່ງໜ້າຕ່າງທີ່ວ່າທຸກຄົນເຂົ້າມາເລີຍທຳອິດແມ່ນຈະປະມານນີ້ເນາະ. ເຊິ່ງໃນຄລິບນີ້ຂ້ອຍຈະເປັນຄລິບກ່ຽວກັບການຣີວິວເລີຍເນາະ, ໂດຍສະເພາະສຳລັບມືໃໝ່ ຫຼືວ່າຄົນທີ່ຢາກສຶກສາເນາະ. ເຊິ່ງຂ້ອຍກະໄດ້ສຶກສາແລ້ວກະພໍເຂົ້າໃຈໜ້ອຍໜຶ່ງເນາະ, ກະເລີຍໄດ້ຈະມາເຮັດຄລິບໃຫ້ທຸກຄົນເນາະ ວ່າມັນເຮັດແບບໃດ ແລ້ວລາຍໄດ້ມັນປະມານໃດເນາະ. ເພາະຫຼາຍຄົນເນາະ ກຳລັງໜ້າຈະສຶກສາຢູ່ແຫຼະເນາະ ເວັບນີ້ເນາະ ວ່າມັນເປັນຈັ່ງໃດເນາະ. ຖ້າວ່າໃຜຈະສຶກສາກະມາສຶກສາໃນຄລິບນີ້ເລີຍເນາະ, ເຊິ່ງອາດຈະບໍ່ເຂົ້າໃຈ ຫຼືວ່າບໍ່ຄົບຖ້ວນລະອຽດ 100% ແຕ່ກະຈະສາມາດພໍໃຫ້ທຸກຄົນເຮັດວຽກໄດ້ແລ້ວເນາະ ຫຼືວ່າສ້າງລາຍໄດ້ກັບມັນໄດ້ແລ້ວເນາະ. ເຊິ່ງໜ້າຕ່າງຄລິກລິງເຂົ້າມາປຶບ ມັນຈະມີປະມານນີ້ເນາະ, ໃຫ້ທຸກຄົນອ່ານເບິ່ງວ່າມັນແມ່ນຫຍັງເນາະ. ເຊິ່ງ HHM Hotel ກໍເປັນຜູ້ປະກອບການເນາະ ທີ່ເຂົາເຈົ້າຂຽນໃນນີ້ ກໍສະຕໍຣີເຂົາເຈົ້າກໍສ້າງຂຶ້ນມາດີແລ້ວເນາະ. ແລ້ວທຸກຄົນເລື່ອນຂຶ້ນມາ ເລື່ອນຂຶ້ນມາ ກໍຈະເຫັນໜ້າສ່ວນການສະໝັກເນາະ. ໃນສ່ວນຂອງການສະໝັກແມ່ນຂ້ອຍຈະເຮັດຄລິບແຍກອີກເທື່ອໜຶ່ງເນາະ, ໃນສ່ວນຂອງການລະອຽດແທ້ໆເນາະ. ກະແນະນຳໃຫ້ສະໝັກເປັນເບີໂທລະສັບເນາະ ແລ້ວກະໃສ່ເບີໂທ ເບີໂທຫຍັງກໍໄດ້ເນາະ, ໃສ່ໃຫ້ມັນຄົບແປດໂຕແລ້ວກໍແລ້ວ, ແຕ່ວ່າຕ້ອງຈື່ໄດ້ເນາະ, ຈົດໄວ້ກໍຍິ່ງດີເນາະ ເພື່ອລືມນະ ມັນຊິຍາກໃຫ້ເຮົາ. ແລ້ວກະລະຫັດຜ່ານກໍປະກອບດ້ວຍອັງກິດ ຕົວພິມນ້ອຍ ຕົວພິມໃຫຍ່ ແລ້ວກະຕາມດ້ວຍຕົວເລກປະປົນກັນໄປເນາະ. ສຳລັບລະຫັດເຊີນເນາະ, ຖ້າໃຜທີ່ວ່າຄລິກລິງເຂົ້າມາເລີຍ ມັນຈະຂຶ້ນເອງດອກເນາະ, ແຕ່ຖ້າວ່າໃຜທີ່ວ່າມັນບໍ່ຂຶ້ນ ກະໃຫ້ທຸກຄົນໃສ່ຕາມທີ່ວ່າມັນຂຶ້ນຢູ່ໃນໜ້າຈໍຕອນນີ້ເລີຍເນາະ. ຫຼັງຈາກນັ້ນກົດລົງທະບຽນເຂົ້າໄປ. ຫຼັງຈາກເຂົ້າມາໃນລະບົບແລ້ວ ໜ້າຕາມັນກໍຈະເປັນປະມານນີ້ເນາະ, ໜ້າຕາສີສັນເນາະ ສົດໃສສວຍງາມເນາະທຸກຄົນເນາະ. ໜ້າຕາກໍຈະມີປະມານນີ້ເນາະ, ສຳລັບດາວ 1 ດາວ 2 ກໍມີປະມານນີ້ເນາະ. ເຊິ່ງຂໍ້ດີຂອງເວັບນີ້ກໍຄືສາມາດເຕີມເງິນດ້ວຍເນາະ, ເຕີມເງິນ ຫຼືວ່າຖອນເງິນດ້ວຍບັນຊີລາວເນາະ, ບັນຊີກີບ BCEL One JDB LDB ຫຍັງກໍໄດ້ເບິດເນາະ. ແລະກະພິເສດ ສາມາດຖອນເປັນ USDT ແລ້ວກະເຕີມເປັນ USDT ໄດ້ນຳທຸກຄົນເນາະ. ເຊິ່ງໃນລະບົບຕອນນີ້ມັນຈະມີພຽງແຕ່ບ່ອນນີ້ເນາະ, ດຽວຂ້ອຍຈະເຂົ້າເບິ່ງບ່ອນນີ້ເນາະ, ຈາກລຳດັບດາວ. ໃນລະບົບເວັບນີ້ມັນຈະບໍ່ມີຄຳວ່າເປັນ VIP ເນາະ, ແຕ່ວ່າມັນຈະເປັນ 1 ດາວ 2 ດາວ 3 ດາວ 4 ດາວ ແລ້ວກະ 5 ດາວເນາະ. ຫ້ອງດາວ 1 ແມ່ນຈະຜົນຕອບແທນແມ່ນຢູ່ທີ່ຜົນຕອບແທນຕໍ່ງານ 0.015 ເນາະ. ຈຳນວນງານປະຈຳວັນຢູ່ທີ່ 20 ງານເນາະ, ກໍປະມານ 2.3% ຕໍ່ວັນເນາະ. ດຽວຂ້ອຍຈະໃຫ້ເບິ່ງລາຍລະອຽດທີ່ຂ້ອຍໂນດໄວ້ເລີຍເນາະ. ຫ້ອງດາວ 1 ເນາະ, ຕົ້ນທຶນທີ່ 323,000 ເນາະ, ລາຍໄດ້ຕໍ່ມື້ກໍຄື 2.3. ຫ້ອງດາວ 2 ແມ່ນ 1,500,000, ລາຍໄດ້ຕໍ່ມື້ແມ່ນ 3.1%. ຕ້ອງມີສະມາຊິກຫ້າຄົນຕິດໂຕຈຶ່ງສາມາດຢູ່ຫ້ອງດາວ 2 ໄດ້. ແລ້ວກໍຫ້ອງດາວ 3 ຝາກ 6 ລ້ານ, ລາຍໄດ້ມື້ລະ 4.2%, ມີສະມາຊິກ 10 ຄົນຕິດໂຕຈຶ່ງສາມາດຂຶ້ນຫ້ອງດາວ 3 ໄດ້ເນາະ. ຫ້ອງດາວ 4 ຝາກ 30 ລ້ານເນາະ, ລາຍໄດ້ຕໍ່ມື້ຢູ່ທີ່ 45%, ຕ້ອງມີສະມາຊິກ 15 ຄົນຂຶ້ນໄປຈຶ່ງສາມາດຢູ່ຫ້ອງດາວ 4 ໄດ້ເນາະ. ສຳລັບແຕ່ລະຫ້ອງມັນຈະມີເງື່ອນໄຂເນາະ, ບໍ່ແມ່ນວ່າໃຜມີເງິນເຂົ້າມາປຶບແລ້ວສາມາດຂຶ້ນດາວ 2 ດາວ 3 ດາວ 4 ຂຶ້ນເລີຍ ເປັນໄປບໍ່ໄດ້ເນາະ. ເຈົ້າຕ້ອງມີສະມາຊິກຕິດໂຕຢ່າງໜ້ອຍຫ້າຄົນ ຫຼືວ່າຕາມເງື່ອນໄຂທີ່ມັນຕັ້ງຂຶ້ນເນາະ. ນີ້ກໍຄືຫ້ອງນີ້ທີ່ວ່າຂ້ອຍອະທິບາຍເນາະ, ກໍຫ້ອງດຽວກັນແຫຼະ. ແຕ່ທຸກຄົນທີ່ວ່າເຂົ້າມາເລີ່ມຕົ້ນທຳອິດເລີຍ ຈະຕ້ອງຢູ່ຫ້ອງດາວ 1 ເບິດເນາະທຸກຄົນເນາະ. ແລ້ວສຳລັບໜ້ານີ້ກໍບໍ່ໄດ້ມີຫຍັງຫຼາຍເນາະ, ກໍມີແຕ່ປະມານນີ້ເນາະ. ແລ້ວໄປເບິ່ງຫ້ອງດອກເບ້ຍ. ຫ້ອງດອກເບ້ຍກໍຄືຫ້ອງທີ່ວ່າຂ້ອຍເວົ້າມາເມື່ອກີ້ເນາະທຸກຄົນເນາະ. ກໍຄືຂັ້ນຕ່ຳທີ່ 15 USDT ເນາະ. ກໍປະມານນີ້. ແລ້ວເບິ່ງບ່ອນທີມເນາະ, ສຳລັບຫ້ອງທີມແມ່ນຂ້ອຍຍັງບໍ່ທັນໄດ້ເຂົ້າໃຈປານໃດເນາະ ສຳລັບລາຍລະອຽດນະ. ແຕ່ວ່າຢາກບໍ່ຢາກມັນມີຂໍ້ດີຢູ່ແລ້ວເນາະ. ສົມມຸດວ່າຕົວເອງ ເຈົ້າຢູ່ໃນ VIP 1 ເນາະ, ເຈົ້າຢາກຂຶ້ນຫ້ອງ VIP 2 ເຈົ້າຕ້ອງມີສະມາຊິກຫ້າຄົນທີ່ວ່າເຕີມເງິນໄດ້ເນາະທຸກຄົນເນາະ. ບໍ່ເຕີມກໍບໍ່ໄດ້ເນາະ. ເຈົ້າຕ້ອງມີສະມາຊິກຫ້າຄົນ ເຈົ້າສາມາດຂຶ້ນຫ້ອງດາວ 2 ໄດ້ ເພື່ອສ້າງລາຍໄດ້ທີ່ວ່າສູງຂຶ້ນເນາະ. ແລ້ວກະຍັງມີລາຍໄດ້ທຸກໆມື້ແຫຼະ ໂບນັດອີ່ຫຍັງຕ່າງໆຫຼາຍໆນະ. ດຽວຂ້ອຍຈະມາແນະນຳອີກຄລິບໜຶ່ງຕ່າງຫາກນະທຸກຄົນ. ດຽວຂ້ອຍຂໍໄປສຶກສາອີກເພີ່ມເຕີມກ່ອນເນາະ ສຳລັບໃນຫ້ອງນີ້. ໃນຫ້ອງນີ້ກໍຄືຫ້ອງທີ່ວ່າເຮົາເຮັດວຽກເນາະ ຫ້ອງເລີ່ມນີ້ນະ ຫ້ອງນີ້ເນາະ ຫ້ອງນັບທາງນີ້ມາກໍຫ້ອງທີສີ່ເນາະ ສະຕາດນີ້. ຖ້າວ່າໃຜທີ່ວ່າເຂົ້າມາທຳອິດເລີຍ ກໍຄືຕ້ອງຢູ່ໃນຫ້ອງທຳອິດເນາະ ກໍເຕັກເຂົ້າໄປໃນຫ້ອງທຳອິດ. ດຽວຂ້ອຍຈະມາເຮັດຄລິບເບິ່ງວ່າຫ້ອງເວລາທີ່ເຮັດວຽກມັນເຮັດແບບໃດເນາະ. ປະຫວັດນີ້ ປະຫວັດກໍຄືງານຄ້າງ ງານຫຍັງເນາະ ງານຄ້າງ ຫຼືວ່າເຮົາເຮັດວຽກບໍ່ສຳເລັດແລ້ວເຮົາກົດອອກນະ ງານຈະຄ້າງນີ້ເນາະ ງານມັນຈະຄ້າງນີ້ ໃຫ້ທຸກຄົນເຂົ້າເບິ່ງວ່ານີ້. ແລ້ວໜ້າຂອງສັນເນາະ ມັນຈະມີຢູ່ນີ້ເບິດເລີຍເນາະ ບໍ່ວ່າຈະເປັນໃນສ່ວນຂອງເບີໂທຂອງເຮົາທີ່ວ່າເຮົາໃຊ້ສະໝັກເນາະ ລະຫັດເຊີນ ແລ້ວກະລາຍໄດ້ວັນນີ້ ແລ້ວກະລາຍໄດ້ລວມເນາະ ແລ້ວກະຝາກຖອນ ລາຍລະອຽດການເງິນ ແລ້ວກະທະນາຄານ. ທະນາຄານກໍຄືຂ້ອຍວ່າຂໍ້ມູນການຖອນເງິນເນາະ. ຖ້າວ່າໃຜສະດວກຖອນເປັນກີບ ກໍຜູກບັນຊີກີບໃສ່ເນາະ LDB JDB BCA One ກໍໄດ້ເບິດ. ແຕ່ສຳລັບຂ້ອຍຈະຖອນເປັນ USDT ເນາະ. ສຳລັບໃຜທີ່ວ່າມີ Binance ຫຼືວ່າມີຄວາມຮູ້ກ່ຽວກັບ USDT ກໍແນະນຳໃຫ້ຖອນເປັນ USDT ເນາະທຸກຄົນເນາະ. ແລ້ວໃນສ່ວນຂອງເວັບນີ້ມັນຈະມີໃນສ່ວນຂອງຕິດຕໍ່ບໍລິການເນາະ ກໍຄືເຮົາຈະເຕີມເງິນອີ່ຫຍັງຕ່າງໆ ສາມາດຕິດຕໍ່ໃນນີ້ໄດ້ເລີຍເນາະ. ແລ້ວມັນຈະມີແອດມິນທາງ Telegram ອີກຕ່າງຫາກ ແລ້ວກໍກຸ່ມ WhatsApp ຕ່າງຫາກເນາະ. ແລ້ວໃນສ່ວນຂອງຂໍ້ມູນສ່ວນໂຕເນາະ ຂໍ້ມູນສ່ວນໂຕນີ້ມັນຈະສຳຄັນຫຼາຍເນາະ ກໍໃຫ້ທຸກຄົນເຂົ້າໄປເບິ່ງເນາະ ເພາະວ່າມັນຈະມີໃນສ່ວນຂອງລະຫັດຜ່ານເຂົ້າສູ່ລະບົບເນາະ. KYC ນີ້ໃຫ້ທຸກຄົນໃສ່ບັດປະຈຳໂຕເນາະ ບັດປະຈຳໂຕໃຜກໍໄດ້ເນາະ ຖ່າຍທັງໜ້າທັງຫຼັງ ແນວລະໜຶ່ງຮູບເນາະ ກັບກຽມໄວ້ແລ້ວກໍມາປະກອບໃສ່. ໃນຮູບຕ້ອງເຫັນຊື່ ນາມສະກຸນຈະແຈ້ງ ແລ້ວກະເລກບັດປະຈຳຕົວຈະແຈ້ງ ແລ້ວກະອັບໂຫຼດລົງໄປໄດ້ເນາະ. ບໍ່ຈຳເປັນຕ້ອງຊື່ຕົງກັບບັນຊີທີ່ຈະຖອນກໍໄດ້ເນາະ ບັດໃຜກໍໄດ້ ແລ້ວກະບັນຊີໃຜກໍໄດ້ທີ່ວ່າຈະມາຖອນເນາະ ບໍ່ກ່ຽວກັນ. ແລ້ວກະລະຫັດຄວາມປອດໄພ ກໍຄືລະຫັດຖອນເງິນເນາະ ຖ້າວ່າໃຜທີ່ວ່າສະໝັກເຂົ້າມາແລ້ວກະຕັ້ງ ແລ້ວກະຈົດໄວ້ເນາະ ທັງລະຫັດຜ່ານ ແລ້ວກະເບີໂທເຂົ້າສູ່ລະບົບອີ່ຫຍັງຕ່າງໆ ຈົດໄວ້ໃຫ້ລະອຽດເນາະ ສຳລັບການທີ່ວ່າເຮົາຈະເຮັດກ່ຽວກັບແພລດຟອມພວກນີ້ເນາະ ເພາະວ່າເວລາທີ່ມັນມີບັນຫາແລ້ວ ມັນຈຶ່ງບໍ່ຫຍຸ້ງຍາກກັບເຮົາເນາະ. ໂອເຄເນາະ ສຳລັບໃນຄລິບນີ້ກໍມີປະມານນີ້ເນາະ. ດຽວຂ້ອຍຈະມາສະຫຼຸບສັ້ນໆງ່າຍໆ ກໍຄືເວັບນີ້ມັນສາມາດໃຊ້ບັນຊີລາວເນາະ ທຸກທະນາຄານສາມາດເຕີມຖອນໄດ້ເນາະ ແລ້ວກະຖອນເປັນ USDT ໄດ້ເນາະ ຂຶ້ນກັບທາງເລືອກວ່າໃຜຈະເລືອກຖອນແບບໃດເນາະ. ສອງ ກໍມັນເປັນລາຍໄດ້ແບບດອກເບ້ຍທົບຕົ້ນເນາະ ເຊິ່ງດອກເບ້ຍ 2.3 ຕໍ່ມື້ຂັ້ນຕ່ຳໄດ້ຫັ້ນນະ ກໍຖືວ່າບໍ່ສູງ ແລ້ວກະບໍ່ໜ້ອຍຈົນເກີນໄປເນາະ. ຖືວ່າຍັງເປັນເວັບໄຊທີ່ວ່າມາໃໝ່ເນາະ ເພາະວ່າກ່ຽວກັບລະບົບນີ້ມັນຈັດມາດີເນາະ ແຕ່ວ່າການຍ້າຍ ຄລິກປຸ່ມນັ້ນປຸ່ມນີ້ຍັງຢາກຊ້າເນາະ ເນື່ອງຈາກລະບົບມັນມາໃໝ່ເດ້ ຖ້າວ່າມັນອັບເດດນະ ເຂົ້າປຸບປັບປຸບປັບນີ້ ໂອເຄເນາະທຸກຄົນເນາະ. ເຊິ່ງກໍຈະມີປະມານນີ້ເນາະທຸກຄົນເນາະ. ສ້າງລາຍໄດ້ແມ່ນໄດ້ທຸກມື້ ໃຊ້ເວລາເຮັດວຽກກໍປະມານ 50 ນາທີຕໍ່ມື້ເນາະ ກໍບໍ່ໄດ້ຍາກເນາະ. ດຽວສ່ວນຂອງການເຮັດວຽກແມ່ນຂ້ອຍຈະເຮັດຄລິບແຍກອີກຕ່າງຫາກເນາະ. ໂອເຄເນາະ ສຳລັບຄລິບນີ້ກໍຈະມີປະມານນີ້ເນາະ ກໍຝາກທຸກຄົນຕິດຕາມເນາະ ຫຼືວ່າໃຜທີ່ວ່າສົນໃຈສະໝັກລະອຽດແທ້ກໍເຂົ້າໄປຄລິກລິ້ງເນາະ ຫຼືວ່າເຂົ້າໄປເບິ່ງຊ່ອງຂອງຂ້ອຍໄດ້ ມັນຈະມີຄລິບວິທີສະໝັກອີ່ຫຍັງຕ່າງໆ ອີກຕ່າງຫາກເນາະ. ໂອເຄເນາະ ຂໍຂອບໃຈ.